ນັ່ງມັດທະຍົມນະ. ໄຟຟ້າໃຊ້ກໍບໍ່ມີໝູ່ບ້ານນີ້. ປິດແລ້ວ. ແມ່ບິກນີ້ຢຸດຫັ້ນ. ຢຸດຄາເລີຍ. ມາ. ສຸດທ້າຍກໍຍາກໆ ນິດໜ້ອຍ. ມາບໍ່? ຢູ່ຫຼັງ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກະຊິມາຖ່າຍຄລິບຄືເກົ່າພີ່ນ້ອງ. ຕອນນີ້ເຮົາຢູ່ໃນຊົນນະບົດ ແປວ່າຊົນນະບົດແຫ່ງນີ້ເປັນບ້ານທີ່ບໍ່ມີໄຟຟ້າໃຊ້ເນາະ, ຫ່າງໄກຈາກຕົວເມືອງປະມານ 60 ກິໂລແມັດ ຫຼືວ່າ 70 ກິໂລແມັດ ປະມານນັ້ນແຫຼະພີ່ນ້ອງເອີຍ. ເພາະວ່າໝູ່ບ້ານນີ້ມັນຂຶ້ນກັບເມືອງເຊໂປນເນາະ, ເປັນບ້ານທີ່ຫ່າງໄກຈາກຕົວເມືອງໂຄດໄກເລີຍພີ່ນ້ອງເອີຍ. ຢູ່ຕາມພູຕາມຜານີ້ແຫຼະ, ໄຟຟ້າໃຊ້ກໍບໍ່ມີ. ເອົ້າ ຈັ່ງໃດກະ ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໝູ່ບ້ານນີ້ກໍຈະເປັນແບບນີ້ພີ່ນ້ອງເອີຍ. ໄຟຟ້າໃຊ້ກໍບໍ່ມີໝູ່ບ້ານນີ້. ສະບາຍດີສາວ. ບໍ່ຮູ້ວ່າເພິ່ນເຮັດຫຍັງຢູ່ນີ້ນະ. ຂໍອະນຸຍາດຖ່າຍຄລິບເດີ. ສະບາຍດີ. ນີ້ກໍຄືຜູ້ສາວເນາະ ເພິ່ນກຳລັງຕຳບັກຫຸ່ງ ຜູ້ສາວກໍຫຼາຍຄົນຢູ່ພີ່ນ້ອງເອີຍ. ເຮັດແຊບໆເດີຜູ້ສາວ. ບໍ່ ຂະໂມຍເປັນຍາກເລື່ອງໄດ້ບໍ່? ເລີເສຍຕາ. ຜູ້ສາວນີ້ເປັນນັກເລງຫຼືເປັນຜູ້ສາວ? ຄືວ່າໃສ່ໜ້າກາກ. ເຮັດແຊບໆເດີຜູ້ສາວ. ເຂດໃນຊົນນະບົດເຂດນີ້ເຈົ້າກໍມີຫ້ອງນ້ຳຢູ່ພີ່ນ້ອງເອີຍ. ເຮືອນກະປະມານນີ້ແຫຼະ ຊົນນະບົດເຂດນີ້ພີ່ນ້ອງເອີຍ. ເຈີ ຈ້າເລີຍ ຈ້າເລີຍ. ໂຄງການເພິ່ນມາຊ່ວຍເຫຼືອເຮັດຫ້ອງນ້ຳນີ້. ບ້ານນີ້ໂຄດໄກຈາກຕົວເມືອງເລີຍພີ່ນ້ອງເອີຍ ເປັນຊົນນະບົດແຮງໃນເຂດເມືອງເຊໂປນ. ເຮົາກະຫາກະມາຄັ້ງແລກມື້ນີ້ແຫຼະ ໝູ່ບ້ານນີ້ບໍ່ເຄີຍເຫັນຄືກັນ. ນີ້ຄືຮ້ານຂາຍເຄື່ອງເນາະ. ນີ້ຄືປ້ຳນ້ຳມັນ ບ່ອນເພິ່ນຂາຍນ້ຳມັນ. ຮ້ານຂາຍເຄື່ອງໃນນີ້ ຮ້ານເຊເວັນອີເລເວັນ ຮ້ານສະດວກຊື້. ໝູ່ບ້ານນີ້ກະປະມານນີ້ແຫຼະພີ່ນ້ອງເອີຍ. ມັນມີເຮືອນລະ ເຮືອນລະກະເພິ່ນເຮັດດ້ວຍແປ້ນ ບາງຄົນກະມີ ບາງຄົນກະບໍ່ມີເນາະ. ສະບາຍດີ ມັນໂຕຕະນີ້ເຈາະ. ນີ້ກໍຄືອ່າງນ້ຳ ໂຄງການເພິ່ນເຮັດໃຫ້ເນາະ. ຢູ່ບ້ານນີ້ກໍມີປະມານສອງຈຸດ ບ່ອນນັ້ນກໍມີ ແລ້ວກໍບ່ອນນີ້ອີກເພິ່ນເຮັດ ຄັນເພິ່ນໃສ່ແຜ່ນໂຊລາເຊວ. ໝູ່ບ້ານນີ້ບໍ່ມີໄຟຟ້າ. ຜັກງາມເພິ່ນເຮັດເດ້ພີ່ນ້ອງເອີຍ. ນີ້ຈະເປັນຫ້ອງນ້ຳເຮັດດ້ວຍສັງກະສີ. ນີ້ຈະເປັນເສັ້ນທາງເຂົ້າໝູ່ບ້ານພີ່ນ້ອງເອີຍ. ໝູ່ບ້ານນີ້ກໍບໍ່ມີໄຟຟ້າໃຊ້. ທາງກໍຍາກ. ເຂດນີ້ມີຢາງພາລາເດ້ພີ່ນ້ອງເອີຍ ປູກໄວ້ເປັນຂອງຫວຽດນາມ ເພິ່ນມາລົງທຶນຢູ່ນີ້.